ມັນສົມມຸດວ່າຊຸດ ມັນມາຊຸດດຽວກັນແຫຼະ ແຕ່ມັນມາຊຸດ ສົມມຸດວ່າເຮົາຊື້ 1000 ໂຕ ຕອນອອກມາຊິສ່ຳກັນເບິດກົບນະ. ແຕ່ວ່າເວລາເຮົາມາລ້ຽງພີ້ ມັນໂຕໃດເວົ້າງ່າຍກັບໂຕໃດກິນຫຼາຍກໍໃຫຍ່ໄວນະພໍ່ ໂຕໃດກິນໜ້ອຍກໍ ບາງເທື່ອລ້ຽງ 15 ມື້ກໍບາງໂຕນີ້ສ່ຳ 2 ນິ້ວນີ້ ບາງໂຕກໍສ່ຳນີ້ແຫຼະ ບາງໂຕກໍຍັງສ່ຳເກົ່າຢູ່ຊີ້ນະ. ເພາະພວກນັ້ນໃຫຍ່ເບິດແຫຼະ ພວກໂຕນ້ອຍໆນີ້ມັນໃຫຍ່ບໍ່ທັນແຫຼະ ໂຕໃຫຍ່ກິນມັນເບິດ. ບໍ່ ເວລາເຮົາລ້ຽງ ເຮົາບໍ່ເຄີຍເຫັນນະ ເຂົາລ້ຽງກົບນີ້ ເຂົາຂຸດເປັນຂຸມເປັນຂຸມອອກ ເປັນຮ່ອງໃຫ້ມັນຢູ່ບໍ່ ມັນເປັນຮູບໍ່? ບໍ່ ເວົ້າງ່າຍວ່າເຂົາເຈົ້າກໍແມ່ນແບບປົກກະຕິນີ້ແຫຼະ ແບບວ່າຄືສົມມຸດວ່າຄັນອ່າງປູນເນາະ ອ່າງປູນກໍເຂົາເຈົ້າກໍຊິເຮັດເປັນສີ່ຫຼ່ຽມເລີຍ ເຮັດສີ່ຫຼ່ຽມນະ ເຮັດສີ່ຫຼ່ຽມກໍທັງພື້ນມັນເຂົາເຈົ້າກໍບໍ່ໄດ້ເທພື້ນ ທັງພື້ນບໍ່ໄດ້ເທພື້ນ ເທສະເພາະໝ່ອງອ່າງ ອ່າງມັນຊິຫຼິ້ນຫັ້ນ. ມັນກໍມີຫຼາຍວິທີນະພໍ່ ວິທີລ້ຽງວ່າລ້ຽງມັນຫຼາຍວິທີ. ຄັນໄດ້ຮູ້ກໍສະບາຍຢູ່ ຕາມເບິ່ງຕາມຄວາມລູກເວົ້ານີ້ຄືຊິສະບາຍຢູ່. ບໍ່ຍາກ ມີແຕ່ວ່າລະວັງແຕ່ຄືລູກເວົ້າແຫຼະ ຄັນມັນສົມມຸດວ່າຄັນມັນໃຫຍ່ແລ້ວຕ້ອງແຍກອອກ ແຍກຕົວໃຫຍ່ອອກຈາກຕົວນ້ອຍ. ຄັນບໍ່ແຍກນະ ມັນຕົວໃຫຍ່ ພວກຕົວໃຫຍ່ມັນຊິກິນຕົວນ້ອຍເບິດ. ແມ່ນແນ່ນອນ. ໂດຍ ມັນກໍຊິເຫຼືອໜ້ອຍລົງຫັ້ນນະ ຄັນວ່ານັ້ນມັນເປັນຊຸດເປັນຊຸດ ຄືຕົວໃຫຍ່ກໍມັນຊິໃຫຍ່ ມັນຊິມີ ໂຕ ພີ່ນ້ອງເອີຍເນາະ ເດີ່ນອີ່ຫຼ້າລ້ຽງ ເພິ່ນຕັດອອກໄປປະມານເມັດໜຶ່ງເນາະ ເນາະ ປະມານເມັດໜຶ່ງນີ້ແຫຼະ ຫຼືວ່າ 90 ເຊັນ ຫຼື 80 ເຊັນນີ້ແຫຼະ. ວິວບັນຍາກາດ ປາ ຄັກອີ່ຫຼີ ພີ່ນ້ອງເອີຍ. ຂ້າງໜ້າພຸ້ນເປັນພູ ເປັນອັນວ່າສວນກ້ວຍ ເຂົາເຈົ້າປູກຕາມລິມແບບພູເຂົາເນາະ ພີ່ນ້ອງເນາະ ຍິງຍາວໄປພຸ້ນເລີຍພຸ້ນ ຄືຊິຮອດພຸ້ນແຫຼະ ພີ່ນ້ອງເອີຍ ຮອດບ້ານໄອ້ກະຕູບເນາະ ພີ່ນ້ອງເນາະ ເຂົ້າໄປທາງເສັ້ນກະຕູບພຸ້ນແຫຼະ ພູເສັ້ນເມືອງນີ້. ດຽວເບິ່ງ ຄືໃກ້ ແຕ່ບໍ່ແມ່ນໃກ້ເດ້ ເພາະວ່າໄກເຕີບ ພີ່ນ້ອງເອີຍເນາະ. ນ້ອງເພິ່ນກໍໂອເຄ ສູງເຕີບ ແຕ່ວ່າເຮົາກໍບໍ່ຕ້ອງເຮັດເຮືອນ ບໍ່ຕ້ອງສູງປານໃດນະ ພີ່ນ້ອງເນາະ ແຕ່ວ່າທາງພີ້ເສັ້ນທາງເລກ 9 ບັນຍາກາດໂອເຄເລີຍແຫຼະ ພີ່ນ້ອງເນາະ ຖືວ່າງາມເລີຍແຫຼະເນາະ. ກາບທັກທາຍສະບາຍດີພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ລະຫວ່າງໃນ ແລະກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນມື້ນີ້ຢູ່ບ້ານເຮືອນຊານຂອງລູກຂອງຫຼານເນາະ ພີ່ນ້ອງເນາະ ເຮືອນນ້ອງກົງມີ ເຮືອນເຂົາໃຈດີ ເຮືອນນ້ອງແຕງກິ່ງ ເຮືອນສາວກົງມີ ຄືເກົ່າຄືເດີມ. ມື້ນີ້ເພິ່ນຈ້າງປັບທີ່ດິນເນາະ ເຮືອນນ້ອງລ້ຽງ ແລ້ວກໍເອົາດິນເຂົ້າເຮືອນສາວກົງມີນຳແດ່ ເພິ່ນກໍເອົາເຂົ້າເປັນວັກເປັນຕອນ ເປັນວັກເປັນວາງເນາະ. ໂອ້ ພີ່ນ້ອງເອີຍເນາະ ທາງອັນວ່າຜູ້ໃຫຍ່ໃຈດີ ທາງອາຈານລາວ ໂອ້ ມາງ່ອຍໂພນ ຄືແທ້ເຮີ້ຍ ບໍ່ ລົງມາພີ້ເບິ່ງດູນີ້ນະ ປ້າ ນັ່ງຊົມວິວເສີຍຢູ່ນີ້ນະ. ເປັນຈັ່ງໃດ ມັນບໍ່ໄດ້ອັນວ່າ ໂອ້ ໃຜຜ່ານນີ້ເຫັນເບິດເລີຍນະ ພີ່ນ້ອງເອີຍ ຄັນໃຜຜ່ານນີ້. ຕົວນີ້ໄວ້ປູກໝາກເຜັດຕົວນັ້ນນະ ທາງຫຼັງເຮືອນ. ເອົາ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີ. ໂດຍ ໂອ້ ສູງອີ່ຫຼີເນາະ ລ້ຽງເນາະ. ໂດຍ. ຄັນຕັ້ງເຮືອນຂຶ້ນມັນຊິບໍ່ສູງບໍ່ໂທບໍ່ເຮີ້ຍ? ໂອ້ ສູງແຮງໆ ມາກເລີຍລຸງເອີຍ. ມັນຊິບໍ່ສ່ຳບໍ່ຫຼັງນະເນາະ ສ່ຳຫຼັງອັນ ຫຼັງ ຫຼັງນັ້ນມັນຍັງບໍ່ທັນສູງປານໃດ. ແມ່ນບໍ່? ບ່ອນນັ້ນນະ ມັນເປັນຕ່ຳໆ ແບບນີ້. ໂດຍ ໂດຍ ເພິ່ນເອົາລົງໄດ້ສ່ຳນີ້ແມ່ນບໍ່ລະ? ໂດຍ. ເພິ່ນເອົາລົງໄດ້ສ່ຳນີ້ ກະຄືເອົາລົງຕ່ຳກວ່ານີ້ກໍບໍ່ໄດ້ແລ້ວພີ່ນ້ອງເອີຍ ເພາະວ່າຫຼັກໆ ກໍຄືດິນມັນຫຼາຍ ນອກຈາກແບບວ່າເຮົາມາຈ້າງເພິ່ນແບບວ່າຈົກໄປ ໄປຂາຍນັ້ນລະເນາະ. ຄັນຈົກໄປຂາຍນີ້ມັນກໍຊິຕ່ຳລົງໄດ້ຢູ່ ແຕ່ນີ້ສະເພາະໄຖໄປຊື່ນີ້. ຮະ? ສ່ຳນີ້ພໍດີແລ້ວ. ພໍດີບໍ່? ໂດຍ. ຄັນອັນນັ້ນນະກະ ມັນເປັນຕ່ຳຄືກັນ ແລ້ວກໍເຮືອນເຈົ້າກໍມີ ມັນກໍບໍ່ງາມ. ໂດຍ. ຜູ້ໜຶ່ງຕ່ຳ ຜູ້ໜຶ່ງສູງອີກ. ຕ່ຳ ຜູ້ໜຶ່ງສູງ. ໂດຍ. ປາດໂທ້ ພີ່ນ້ອງເອີຍເນາະ ຂຶ້ນມາພີ້ເຢັນຈ້ອຍໆເນາະ ລ້ຽງເນາະ. ໂດຍ. ຊິຕັ້ງເຮືອນຕັ້ງໝ່ອງໃດລູກຫຼ້າ ຄັນຕັ້ງນີ້? ຕັ້ງໝ່ອງນີ້ບໍ? ໂດຍ. ດິນແກ່ນຄັກໄປຫຍັງໄດ້ນ້ອຍເນາະ. ຫັນໜ້າພຸ້ນ. ຫັນໜ້າລົງພີ້ບໍ? ແມ່ນ. ບໍ່ໄດ້ຫັນໜ້າໄປພີ້ບໍ? ບໍ່ ຍັງບໍ່ຮູ້ຄືກັນ ຫັນໜ້າມາພີ້ແຫຼະ. ຫັນໜ້າໄປທາງນີ້ເດ້ເນາະ. ແມ່ນ ນີ້ທາງນີ້ ແບບນີ້ ແບບນີ້. ບໍ່ງາມ. ບໍ່ ມາທາງນີ້ໂລດນະ. ທາງໃດ? ແບບນີ້ເລີຍ. ບໍ່ ຫັນໜ້າລົງໄປຊີ້ເລີຍນີ້. ຫັນໜ້າແບບນີ້ລົງ ແບບນີ້. ກໍຫັນໜ້າແບບນັ້ນແຫຼະ. ຄັນຫັນໄປຊີ້ນີ້ ມັນກະຖາມວ່າງາມບໍ່ ມັນກະງາມຢູ່ ແຕ່ວ່າ ຫັນໜ້າໄປພຸ້ນໂພດ ຫັນໜ້າຢູ່ໜ້າອັນນັ້ນ ແສງແດດອີ່ຫຍັງ ແສງຕາເວັນເນາະ. ເວົ້າງ່າຍວ່າ ຫັນລົງໄປຊີ້ແຫຼະ ຖືກແລ້ວເນາະ. ຜູ້ໜຶ່ງຫັນໜ້າ ຜູ້ໜຶ່ງ ຂ້ອຍຫັນໜ້າ ໂດຍ ເຮືອນຕາເກັ່ງ. ມື້ອື່ນຂ້ອຍຊິຕັດອັນນັ້ນ ກົກຂີ້ເຫຼັກ. ຕັດກົກຂີ້ເຫຼັກນີ້. ຂ້ອຍຊິຮັກສາແຖວນີ້ນະ ເຮັດໃຫ້ມັນແປ້ນນະ ມັນຊິບໍ່ມີງູບໍ່ມີຫຍັງ ເຫັນບໍ່? ເອົາຕັດມັນເຮັດຫຍັງ ຄືບໍ່ເກັບໄປແກງເຮີ້ຍ? ຮະ ກໍລຸງໄປແກງ ລຸງແກງນະ ເນາະ. ບໍ່ໄດ້ກິນແກງຂີ້ເຫຼັກແຕ່ດົນໆເລີຍເດ້ພີ່ນ້ອງເອີຍເນາະ. ຕັ້ງແຕ່ລຸງເຮັດແຕ່ເທື່ອດຽວຫັ້ນ ເນາະ. ມື້ ວ່າ ລຸງແກງ. ແມ່ນເນາະ ເບິ່ງແນ່ ງາມສ່ຳຂີ້ເຫຼັກນະ. ປ້າ ສູງອີ່ຫຼີ ລ້ຽງນີ້ ລ້ຽງ ສູງ. ບໍ່ຕ້ອງຢ້ານນະ ເວົ້າງ່າຍໆຊະ. ຮະ ສູງແຮງບໍ່ນາງ? ໂອ້ຍ ຢ່າລົງໄປນະ ກິ້ງລົງໄປນຳໄມ້ເດ້. ສູງອີ່ຫຼີພີ່ນ້ອງເອີຍເນາະ. ຕາຍເລີຍ ຂ້ອຍລະ. ຮະ? ຂ້ອຍລົງກັບໄມ້ ຕາຍເລີຍຂ້ອຍ. ສູງແຮງເນາະ. ນີ້ ຮະ? ເອົ້າ ຄົນເຮົານີ້ກໍຂຶ້ນໄປທົ່ວທີບທົ່ວແດນເນາະ. ມັນງາມເດ້. ມັນງາມ ແຮງງາມກວ່າເກົ່າ. ຮະ? ຄົນນັ້ນກໍແຮງງາມ. ງາມ ແຮງງາມ. ໂດຍ. ໂອ້ ພິລຶກອີ່ຫຼີຜູ້ສາວແມະ ລ້ຽງ. ຮະ? ມາເບິ່ງແດ່ນະ ສາວເຈົ້ານະ ບໍ່ຕ້ອງຄວັດອອກໄປຫຼາຍກໍໄດ້ນ້ອງ. ໂອ້ ຄ່ຳນີ້ກໍ ເຈົ້າວ່າຄຽດເລື່ອງນີ້ບໍ່ຈັກອັນນີ້ບໍ່? ສະບາຍດີປ້າລຸງນີ້ເດີນາງເດີ. ໂດຍ ສະບາຍດີ. ເປັນຫຍັງຄືວ່າອັນນີ້ແທ້ ບໍ່ ບໍ່ຄັກບໍ່? ວ່າເພິ່ນເອົາຂຶ້ນບໍ່ຄັກບໍ່ ຫຼືວ່າແນວໃດ? ເຮັດສູງໂພດ. ບໍ່ ເຮົາກະເອົາລໍ້ມາຍູ້ເອົາ ໝ່ອງໃດມັນໂກນ ໝ່ອງນັ້ນເຮົາເອົາຍູ້ໃສ່ເດີນເຮົາ ຍູ້ໃສ່ເດີນເອົາກໍໄດ້ໜ້ອຍເອີຍ. ເອົ້າ ອັນນີ້ແຮງຄັກ ອັນນີ້ເອົາຕີນອັນນີ້ນະ. ເອົາຕີນກໍໄດ້. ໂດຍ. ເຫັນບໍ່? ເອົາ ພໍດີແລ້ວ ມາຢູ່ນີ້ກະ ອັນນີ້ ທາງຂຶ້ນນີ້ກະຜ່ານໜ້າບ້ານສາວກົງມີຂຶ້ນໄປນີ້ເນາະ. ແມ່ນ. ວ່າບ່ອນນີ້ລະຂ້ອຍມັກເລີຍກ່ອນນະ ຂ້ອຍມັກ ແຕ່ລາວນະເຮັດກ່ອນນີ້ລະກໍມີກ່ອນ ຂ້ອຍວ່າຊິຕັ້ງຮ້ານໄດ້ຢູ່ ເຫັນຂ້ອຍມີງົບລູກ. ບໍ່? ໄປຕັ້ງຮ້ານຢູ່ພູນະ ມີບໍ່ຄົນຊື້ນະ? ຕັ້ງຮ້ານຢູ່ໃສ? ຢູ່ພູນະ. ມີ. ເຮົາກໍໃສ່ສາຍສະລິງຢ່ອນລົງໄປ. ປ້າ ກິນແລ້ວເຂົ້າລ້ຽງເອີຍ? ຍັງບໍ່ທັນກິນ. ເນາະ. ກິນຕັ້ງແຕ່ເຊົ້ານີ້ ຕອນທ່ຽງບໍ່ໄດ້ກິນເລີຍ. ດີໃຈບໍ່ລູກຫຼ້າ? ດີໃຈ. ມື້ວານນີ້ຂ້ອຍຈົນບໍ່ໄດ້ກິນເຂົ້າເລີຍ ຕັ້ງແຕ່ເຊົ້ານະ. ຂ້ອຍມົວແຕ່ດີໃຈນະ. ເອົາໃສ່ລໍ້ຍູ້ເອົາ. ຄັນວ່າຊັ້ນກໍຕື່ນແຕ່ເຊົ້າ ເຮັດເອົາແຕ່ເຊົ້າຫັ້ນແຫຼະ ເພາະວ່າມັນນີ້ເດ້ ບໍ່ສະບາຍບໍ່ນ້ອງ? ຮະ? ເຈົ້າບໍ່ສະບາຍບໍ່? ຄືໜ້າຕາເສົ້າໆ. ປົກກະຕິ. ຮະ? ໂອ້ ລາວຈ່ອຍລົງ. ລຸງກໍວ່າລາວຈ່ອຍລົງ. ບໍ່ ລາວອາຍຕະຫຼອດ. ຮະ? ລາວບໍ່ກ້າເຂົ້າກ້ອງນະລູກລະ ເຂົາດຣາມ່າລາວ ລາວກໍເລີຍບໍ່ກ້າເຂົ້າກ້ອງປານໃດ. ໂອ້ຍ ນາງເອີຍ ຢ່າໄປຄິດຫຍັງຫຼາຍເນາະ ເຮົາຫ້າມຄວາມຄິດຄົນບໍ່ໄດ້ດອກ ແມ່ນບໍ່ນ້ອງລ້ຽງເນາະ? ໂດຍ ຄືຂ້ອຍຕອນນັ້ນເຂົາດຣາມ່າບັກແຮງ ຂ້ອຍກໍຫຼາຍ. ໂດຍ ມີແຕ່ວ່າເຮັດຫຍັງກໍ ເຮົາບໍ່ໄດ້ເຮັດຫຍັງ ອັນນີ້ກໍຊິເວົ້າຫຍັງກໍຊ່າງແລ້ວ ມີຄົນຮັກກໍມີຄົນກຽດແຫຼະ ມັນກໍເປັນເລື່ອງປົກກະຕິນ້ອງເອີຍ. ໂດຍ ມີແຕ່ວ່າເອົານ້ຳ ເປີດນ້ຳແລ້ວໃສ່ ໃຫ້ດິນນີ້ມັນອອກ. ບໍ່ແມ່ນ ໃຫ້ມັນຍຸບລົງລູກຫຼະ ມັນຍຸບລົງ ຍຸບລົງແລ້ວກະນີ້ ໂອ້ ໂອ້ ປະລ້ຽງປະ ເມືອເຮືອນປະລະປະ. ດຽວເພິ່ນຊິ ອັນນີ້ ພວກຄົນເຮົາເນາະ ໝູ່ອາລົມບໍ່ດີ ຍັງໄປຖ່າຍໝູ່ຢູ່ ເຮົາບໍ່ຈັກຄຳເວົ້າແລ້ວ ເຮົາກໍໄດ້. ພໍດີວ່າອ້າຍຊ່າງເພິ່ນ ອັນນີ້ພີ່ນ້ອງເອີຍ ມາຖາມເລື່ອງເຊັດຂອງ ອັນວ່າຄອກອັນນີ້ເນາະ. ໄປໂຮງງານ. ອ້າວ ສະບາຍດີເດີພໍ່ເດີ. ໂດຍ ໂດຍ ທາງອັນວ່າຊ່າງເພິ່ນມາຖາມ ຢາກເຮັດອັນວ່າອ່າງລ້ຽງປາລ້ຽງກົບ ຢາກໄດ້ 5 ລ້ານ 5 ເຮົາວ່າ ໂອ້ ແພງໂພດເນາະ. ໂອ້ ແພງໂພດລຸງ. ແພງໂພດ ແພງໂພດ. ຟັງກ່ອນ. ໂດຍ ເຮົາກໍບອກວ່າຕ້ອງຖາມອ້າຍລາວພຸ້ນແຫຼະວ່າ ເພາະວ່າເອົາຄວາມກວ້າງແຄ່ 2 ແມັດ ເອົາຄວາມຍາວ 5 ແມັດໜຶ່ງ ຢາກໄດ້ຫ້າ ມັນ 2 ລ້ານໄດ້ລຸງ. ມັນແພງໂພດຊັ້ນນະ. ໄປຖາມ ບໍ່ມີໃສ່ ທາງຫ້ອງນ້ຳພະລານ ສົມຄວນ. ໂດຍ. ແລ້ວເອົາເທົ່າໃດລຸງ? 5 ລ້ານ 5. ໄດ້ 5 ລ້ານ 5 ເຮົາ ເທຄານຊື່ໆ ໃສ່ຊື່ໆນະ. ມັນແພງໂພດເນາະພໍ່ເນາະ. ໂອ້ ແພງໂພດສ່ຳນັ້ນລຸງ. ບໍ່ ອັນນັ້ນທາງກວ້າງຈັກແມັດ? ໄວ້ທາງກວ້າງ 2 ແມັດ ທາງຍາວ 5 ແມັດ ຫ້ອງລະ 2 ແມັດ 50. ສະບາຍ ເຮົາຊິໂທບອກເຂົາ ເຈົ້າຊິເຮັດບໍ່? ເພິ່ນວ່າເຮັດເອົາເທົ່າໃດ? ມັນກໍສ່ຳອັນ 2 ລ້ານນີ້. 2 ລ້ານຄືໄຄຢູ່. ໂດຍ 2 ລ້ານ ຫຼືວ່າ 3 ລ້ານກໍພໍໄດ້ຢູ່ນະພໍ່. 2 ລ້ານ 3 ລ້ານກໍພໍໄດ້ຢູ່. ບໍ່ໄດ້ເທຄານລຸງເນາະ. ໂດຍ ຄັນວ່າເຂົາຖາມມາເທົ່າໃດ ໃຫ້ວ່າເພິ່ນໃຫ້ 2 ລ້ານ. ເຂົາວ່າມັນແພງກວ່າ 5 ລ້ານ 5 ໃຫ້ລຸງຫຼຸດແລ້ວ 5 ລ້ານ. ເພາະວ່າຈ້າງໃຫ້ຄອບຄົວມັນ 6 ແມັດຍາວ ຄວາມກວ້າງ 2 ແມັດ 50 6 ແມັດມັນກະ 5 ລ້ານ ມັນກະອັນນີ້ຢູ່ຫັ້ນນະ ຕົວນັ້ນນະ. ແຕ່ວ່າປານນັ້ນກະຍັງເບິດຫຼາຍກວ່າຫັ້ນຢູ່ຫັ້ນກະໄດ້ ທັງຄ່າກິນຄ່າຢາ ຄ່ານັ້ນຄ່ານີ້ກະ ຖາມກ່ອນ ຖາມກ່ອນ ບໍ່ຊ່າງນັ້ນລູກເອີຍ. ຊ່າງເຮັດຫ້ອງນ້ຳເສົາອັນຫຼອກແຄນີ້ກະ ແຕ່ວ່າເພິ່ນເອົາຖືກກວ່າໄປຈັກແລ້ວເນາະ. ກໍນັ້ນແຫຼະ ເຮົາພໍວ່າຊິຖາມເບິ່ງ. ໂດຍ. ພວກທີ່ຊ່າງຫ້ອງນ້ຳ ໄປຈົດໄວ້ເບີໂທ. ມີຫຼາຍອັນເຮັດນີ້ນະ ເພາະວ່າເຮັດຫຼັງຄາຄອກໝູກະຊິຖາມເອົາເສົາໄມ້ ຫຼືຊິເອົາເສົາປູນ ວ່າເສົາໄມ້ຈັກຊິເອົາມາແຕ່ໃສເສົາໄມ້ເນາະ. ເອົາໃສ່ປູນໄດ້ສະບາຍລຸງເນາະ. ເສົາໄມ້ມັນຫາຍາກ. ແພງໂພດເທົ່າໃດ ເອົາສີ່ເສົານັ້ນບໍ່? ຫົກເສົາເດ້. ເສົາເນາະ. ໂດຍ. ເສົາໄມ້ບໍ່ມີເລີຍ. ເສົາໜຶ່ງເທົ່າໃດ? 4 ແສນ. ໂດຍ 2 ລ້ານ 4 2 ລ້ານ 4. ຍາວໆເລີຍ. ສະເພາະເສົາຊິກໍໄດ້. ນັ້ນແຫຼະ. ໜັກໂພດເນາະພໍ່ເນາະ. ໄມ້ຂີ້ເຫຼັກບໍ່ມີບໍ່ພໍ່ເນາະ? ໄມ້ເສົາ ໄມ້ຂີ້ເຫຼັກ ໄມ້ແກ່ນ ໄມ້ຫຍັງນີ້? ໄມ້ແກ່ນບໍ່ມີດອກ ເຂົາເອົາແລ້ວ ບອກກະປາຍ ມັນປາຍອັນເສົາເກາະພໍ່ນີ້ໄດ້ຢູ່ດົງ ແຕ່ວ່າໝົດເຂົາເອົາໄປແລ້ວ. ເອົາໂດຍນີ້ ເອົາເສົາທຳມະດາກໍໄດ້ ເອົາເສົາມຸງເສົາຫຼັງຄາ. ໂດຍ ເສົາທຳມະດາກໍໄດ້ນະ ໄມ້ທຳມະດານີ້ກໍໄດ້ ໄມ້ ທຳມະດາ ໄປຊື້ຫຍັງຊິ 4-5 ລ້ານ. ໂດຍ ຄັນເສົາປູນມັນແພງ ເສົາປູນນະ. ເອົາໄມ້ທຳມະດານີ້ໄດ້ລະ. ເພາະວ່າເຮັດຫຼັງຄາຊື້ນະພໍ່ເນາະ. ໂດຍ. ຫາຫຼັງຄາອັນໝ່ອງຄອກໝູນະ ມີຫຍັງເຫຼືອສອງຢ່າງນະດຽວນີ້. ເຂົາຕັດໄມ້ທຳມະດາກໍຢ່າ ແຕ່ວ່າຂຸດໆ ແລ້ວຕອກໃສ່ປູນຫັ້ນ. ໂດຍ ແລ້ວສັກລົງ ມັນກໍປວກ ບໍ່ໄດ້ ທຳມະດາ ທຳມະດາແລ້ວກໍໄກ່ ບໍ່ແກ່ນກໍຢ່ານະ ເອົານະ ອັນນັ້ນບໍ່. ໂອ້ ບົກເທົ່າເອົາປູນຂຸດຄຸມໆ ແລ້ວຖອກປູນແລ້ວສັກໃສ່ເລີຍ. ຫຼືວ່າຊິເອົາ ດຽວເດີ ໄລ່ເບິ່ງ ມັນບໍ່ແມ່ນສອງ ມັນບໍ່ແມ່ນອັນວ່າຫົກເສົາເດ້ ມັນຕ້ອງໃສ່ເສົາອັນວ່າໂຕຂ້າງກາງອີກ ເສົາສູງຫັ້ນເນາະພໍ່ເນາະ. ເຮັດຢູ່ນີ້ບໍ່? ໂດຍ ເຮັດອັນນີ້ເດ້. ມັນຕ້ອງໃສ່ເສົາສູງຫັ້ນອີກເນາະພໍ່ເນາະ. ເສົາສູງກໍສາມເສົາ ໂຕນັ້ນກໍສາມເສົາ ຫົກ ບໍ່ ເສົາ ເສົາສູງນະສອງເສົາ ເອົາ ເພາະວ່າທາງກາງບໍ່ຕັ້ງແລ້ວ ທາງກາງ. ໄດ້ ໂດຍ ແມ່ນໆ. ໂດຍ ກໍສອງເສົາເອົານະ ເສົາສູງຫັ້ນນະ ກໍເປັນແປດເສົາ. ແມ່ນ ແປດເສົາ. ແປດເສົາຫັ້ນກໍ ໂອ້ ກໍຊິເບິດຫຼາຍເຕີບຢູ່ເດ້ເຮົາວ່າ. ໂອ້ຍ ໝົດ ຄົວອະລິແອໄປກະຄືບໍ່. ມັນມີຫຼາຍຢ່າງອັນນີ້ແດ່ ໝູພໍ່ໄກ່ກໍຍັງບໍ່ໄດ້ໄປຫາເລາະຊື້ໃຫ້ລາວຢູ່ ຈັກຊິຊື້ໝູແບບໃດມາໃຫ້ລາວກໍໄດ້. ເອົາລາວໄປເບິ່ງເອງ ມັນຈະໄດ້ໝູລາດ ໝູນັ້ນ ເຮົາຈະວ່າເນາະ ແນວມັນເຮົາຈະໄດ້ໝູພັນກໍໄດ້. ໝູພັນນະມັນລ້ຽງຍາກພໍ່ເອີຍ ໝູລາດເຮົານີ້ໄດ້ງ່າຍ. ໝູລາດນີ້ແຮງງ່າຍ ຄັນເປັນໄປໄດ້ເອົາ ມັນມີໝູນີ້ຢູ່ ແບບວ່າໝູລາດປະສົມໝູປ່ານະ ມັນຢູ່ ແຕ່ວ່າມັນຢູ່ໄທພຸ້ນ ຢູ່ຈັງຫວັດສະກົນນະຄອນພຸ້ນ ແຕ່ວ່າຕ້ອງສັ່ງເຂົາອັນນັ້ນນະ ສັ່ງເຂົາຄູ່ໜຶ່ງກະ ໂຕໜຶ່ງກະປະມານຢູ່ລ້ານປາຍນີ້ແຫຼະພໍ່ເອີຍ ໂຕໜຶ່ງປະມານລ້ານນ້ອຍໆນີ້ແຫຼະ ມາຄູ່ໜຶ່ງກະຊິໄດ້ປະມານ 3 ລ້ານ 3 ລ້ານກວ່າພຸ້ນແຫຼະ ຄູ່ລະ 5,000 ບາດ. ຢ່າງໃດເຮົາຢາກລ້ຽງໝູລາດນີ້ນະ ໝູລາດກໍງ່າຍຢູ່ ໝູລາດມັນກໍບໍ່ໄດ້ຍາກຫຍັງເນາະ. ໝູລາດນະ ຖາມໝູລາດ. ໂດຍ ສະບາຍ. ຈັກຊິແນວໃດ ຄັນວ່າບໍ່ລ້ຽງກົບລ້ຽງປາແລ້ວນະ ມັນງ່າຍຢູ່ ຕອນນີ້ນະມັນບືດ ອັນນັ້ນກົບນະ ກົບປາຫຍັງຊີ້ກະຫຼາຍຢູ່ຍາມນີ້ ເພາະວ່າເຂົາເຈົ້າເພາະພັນເດ້ ມັນກຳລັງຊິເລີ່ມໆນີ້ແຫຼະ ກົບນະມັນມີຕະຫຼອດດອກ ແຕ່ວ່າ ຄືລະເບິ່ງກັນລະ. ເອົາ ກົບເຂົາລ້ຽງຄືກັນ. ໂດຍ ກົບລ້ຽງນີ້ ແຫຼະ ເຂົາຂາຍ ເຂົາຂາຍເປັນໂລ. ຮະ ຂາຍເປັນໂຕ? ຂາຍເປັນໂຕເນາະ. ໂຕ ຂາຍເປັນໂຕເພາະ ໂຕເທົ່າໃດ? ໂຕໜຶ່ງ 1,500 ວ່າ 1,500 ຫຼື 2,500 ນີ້ແຫຼະ. ໂຕສ່ຳປູມືນີ້ເດ້. ໂຕສ່ຳປູມືນີ້ແມ່. ຖ້າເຮົາຈຳບໍ່ຜິດ ແຕ່ປີກາຍນີ້ໂຕລະ 1,500 ປີນີ້ຊິປະມານ 2,000 ໂຕໜຶ່ງ. 2,000. 2,000 ນະ ເອົາ 10 ໂຕບໍ່ໄດ້. ບໍ່ແລ້ວ ເອົາເປັນຫຼາຍເດ້ພໍ່ເອີຍ ເອົາເປັນຫຼາຍເດ້ ເອົາຫຼາຍ ເອົາເປັນພັນໂຕພຸ້ນເດ້. 10 ໂຕມັນຊິໄດ້ກິນຫຍັງ 10 ໂຕ. ດຽວມັນໄກ່ມັນອອກລູກມັນເປັນລ້ານ. ບໍ່ ແບບວ່າຄືເຮົາຊື້ມາຕອນແລກນີ້ກະຄືມັນມີບໍ່ຂອງມັນ ມັນບໍ່ລ້ຽງມັນ ແລ້ວກະຄັນວ່າມັນໃຫຍ່ເນາະ ມັນໃຫຍ່ເຮົາຕ້ອງຈັບແຍກກັນໄດ໋ພໍ່ເອີຍ. ບາງໂຕກະໃຫຍ່ໄວ ບາງໂຕກະໃຫຍ່ຊ້າ ຄັນວ່າມັນໃຫຍ່ຫ່າງກັນປຸບແຫຼະ ເຮົາຕ້ອງຈັບແຍກເອົາ ແຍກໂຕໃຫຍ່ນະໄປໄວ້ແຕ່ໂຕໃຫຍ່. ຄັນເອົາໄວ້ລວມກັນນະ ໂຕໃຫຍ່ນະມັນຊິກິນໂຕນ້ອຍເບິດ. ແມ່ນເນາະ. ໂດຍ ເພິ່ນເວົ້າແລ້ວແມ່ນເພິ່ນເວົ້າ. ແມ່ນ ໂຕໃຫຍ່ມັນຊິກິນໂຕນ້ອຍ ເພາະວ່າໂຕໃຫຍ່ ສົມມຸດວ່າໂຕສ່ຳສອງນິ້ວນີ້ ອີກໂຕໜຶ່ງຍັງສ່ຳປົບມືຫຍັງຊີ້ນີ້. ເຮົາໂຕສ່ຳສອງນິ້ວນີ້ ເຮົາຕ້ອງຈັບແຍກອອກໄປ. ສົມມຸດມີ 20 ໂຕ 30 ໂຕ ເຮົາກໍຕ້ອງແຍກອອກໄປ ໄປໄວ້ແຕ່ກຸ່ມມັນຕ່າງຫາກ. ເຮົາໃສ່ຜ້າແຍງໄວ້ກໍໄດ້ດອກນະ ບໍ່ ໃສ່ຜ້າແຍງໄວ້. ເຮົາເອົາແຍງ ຫຍິບແຍງນີ້ກໍເຮັດອັນນີ້ບໍ່ເອົາ ບໍ່ຍາກດອກ ອັນວ່ານີ້ນະ. ທີ່ຈິງນະ ລ້ຽງກົບນະ ຄັນວ່າເຮົາບໍ່ມີໝາມີຫຍັງນີ້ ເຮົາໃສ່ຜ້າແຍງເອົາ ຫຼືວ່າມີໝາກໍຕາມ ແຕ່ວ່າເຮົາເອົາຕາໜ່າງກັ້ນກ່ອນນະເພາະ. ໂດຍ ແບບວ່າອັນນີ້ນະ ແບບວ່າເຮົາເອົາຕາໜ່າງເຫຼັກກັ້ນ ແລ້ວກໍເຮົາເອົາຜ້າແຍງຂຽວນະ. ອັນນີ້ແຫຼະ ເຮົາກໍຂຸດບໍ່ມັນ ແລ້ວກໍຜ້າຢາງປູ ຜ້າຢາງປູ ແລ້ວກໍເອົາດິນຖົມບາດນີ້ນະ ຖົມຜ້າຢາງ ແລ້ວກໍເປີດນ້ຳໃສ່. ມັນບໍ່ໄດ້ຍາກ ລ້ຽງກົບນະ ມັນບໍ່ຍາກດອກ ແຕ່ວ່າອັນນີ້ຄືແບບວ່າເຮົາ ມັນພ້ອມກັນໃຫຍ່ ມັນໃຫຍ່ຫຼາຍໂຕ ມັນໃຫຍ່ໝົດ ສະບາຍເນາະ. ໂດຍ. ເວລານັ້ນມັນສົມມຸດວ່າຊຸດ ມັນມາຊຸດດຽວກັນແຫຼະ ແຕ່ມັນມາຊຸດ ສົມມຸດວ່າເຮົາຊື້ 1000 ໂຕ ຕອນອອກມາຊິສ່ຳກັນເບິດກົບນະ. ແຕ່ວ່າເວລາເຮົາມາລ້ຽງພີ້ ມັນໂຕໃດເວົ້າງ່າຍກັບໂຕໃດກິນຫຼາຍກໍໃຫຍ່ໄວນະພໍ່ ໂຕໃດກິນໜ້ອຍກໍ ບາງເທື່ອລ້ຽງ 15 ມື້ກະ ບາງໂຕນີ້ສ່ຳ 2 ນິ້ວນີ້ ບາງໂຕກໍສ່ຳນີ້ແຫຼະ ບາງໂຕກໍຍັງສ່ຳເກົ່າຢູ່ຊີ້ນະ. ເພາະພວກນັ້ນໃຫຍ່ເບິດແຫຼະ ພວກໂຕນ້ອຍໆນີ້ມັນໃຫຍ່ບໍ່ທັນແຫຼະ ໂຕໃຫຍ່ກິນມັນເບິດ. ບໍ່ ເວລາເຮົາລ້ຽງ ເຮົາບໍ່ເຄີຍເຫັນນະ ເຂົາລ້ຽງກົບນີ້ ເຂົາຂຸດເປັນຂຸມເປັນຂຸມອອກ ເປັນຮ່ອງໃຫ້ມັນຢູ່ບໍ່ ມັນເປັນຮູບໍ່? ບໍ່ ເວົ້າງ່າຍວ່າເຂົາເຈົ້າກໍແມ່ນແບບປົກກະຕິນີ້ແຫຼະ ແບບວ່າຄືສົມມຸດວ່າຄັນອ່າງປູນເນາະ ອ່າງປູນກໍເຂົາເຈົ້າກໍຊິເຮັດເປັນສີ່ຫຼ່ຽມເລີຍ ເຮັດສີ່ຫຼ່ຽມນະ ເຮັດສີ່ຫຼ່ຽມກໍທັງພື້ນມັນເຂົາເຈົ້າກໍບໍ່ໄດ້ເທພື້ນ ທັງພື້ນກໍບໍ່ໄດ້ເທພື້ນ ເທສະເພາະໝ່ອງອ່າງ ອ່າງມັນຊິຫຼິ້ນຫັ້ນ. ມັນກໍມີຫຼາຍວິທີນະພໍ່ ວິທີລ້ຽງວ່າລ້ຽງມັນຫຼາຍວິທີ. ຄັນໄດ້ຮູ້ກໍສະບາຍຢູ່ ຕາມເບິ່ງຕາມຄວາມລູກເວົ້ານີ້ຄືຊິສະບາຍຢູ່. ບໍ່ຍາກ ມີແຕ່ວ່າລະວັງແຕ່ຄືລູກເວົ້າແຫຼະ ຄັນວ່າສົມມຸດວ່າຄັນມັນໃຫຍ່ແລ້ວຕ້ອງແຍກອອກ ແຍກໂຕໃຫຍ່ອອກຈາກໂຕນ້ອຍ. ຄັນບໍ່ແຍກນະ ໂຕໃຫຍ່ ພວກໂຕໃຫຍ່ມັນຊິກິນໂຕນ້ອຍເບິດ. ແມ່ນແນ່ນອນ. ໂດຍ ມັນກໍຊິເຫຼືອໜ້ອຍລົງຫັ້ນນະ ຄັນວ່ານັ້ນມັນເປັນຊຸດເປັນຊຸດ ຄືໂຕໃຫຍ່ກໍມັນຊິໃຫຍ່ ມັນຊິມີດອກໄອ້ປະເພດໂຕໃຫຍ່ກວ່າໝູ່ ໄວ ໃຫຍ່ໄວກວ່າໝູ່ນະ. ມັນໃຫຍ່ໄວແລ້ວ ເຮົາປະມານ 10 ມື້ນີ້ ເຮົາກໍຕ້ອງເບິ່ງວ່າ ເຮົາສັງເກດເບິ່ງວ່າໂຕໃດໃຫຍ່ແລ້ວເນາະ ເຮົາກໍຈັບແຍກອອກໄປ ມັນກໍໃຫ້ມັນຢູ່ສະເພາະກຸ່ມຂອງມັນ. ນີ້ຊິໄດ້ ບໍ່ໃສ່ນ້ຳມັນກໍເຕັມອ່າງຫັ້ນບໍ່? ບໍ່ໃສ່ເຕັມອ່າງ ໃສ່ ບໍ່ຖືວ່າເຕັມນະ ເພາະແບບວ່າ ຄັນສົມມຸດວ່າອ່າງອັນນີ້ໃຫ້ມັນມີບໍ່ ໃຫ້ມັນມີບໍ່ຊະ ໝ່ອງກາງ ຫຼືວ່າໝ່ອງຂອບກໍໄດ້. ເວລານັ້ນນະ ເວລານີ້ເຮົາກໍເຮົາຕ້ອງລ້າງມັນອອກນະ ລ້າງຂີ້ລ້າງຫຍັງມັນອອກຫັ້ນແຫຼະ. ກໍບໍ່ຍາກດອກ ດູແລມັນ ພວກລ້ຽງກົບລ້ຽງປາຫຍັງຊີ້ນະ ລ້ຽງປາອ່າງນະ ບໍ່ຍາກ. ຂີ້ມັນເດ້ ໂດຍ ກໍຕ້ອງປ່ອຍອອກລະ. ໂດຍ ມັນແບບລັກສະນະວ່ານ້ຳເປື້ອນ. ໂດຍ ມັນເປື້ອນລະນ້ຳຂີ້ມັນ. ໂດຍ ເວລາມັນກິນມັນອັນນີ້ແຫຼະ ເຮົາກໍຕ້ອງອັນນີ້ ແບບວ່າໃຫ້ມັນໃກ້ນ້ຳເທົ່າໃດແຮ່ງດີ ນ້ຳຫຼາຍເທົ່າໃດແຮ່ງດີ ນ້ຳແບບນ້ຳອ່າງນະ. ໂດຍ ເພາະເຮົາລ້າງເລື້ອຍຕະຫຼອດ ລ້າງນ້ຳມັນຖ່າຍເທຕະຫຼອດ ມັນກໍໃຫຍ່ໄວ ມັນສະອາດນະ. ຄືປາດຸກຄືກັນ ຕົວຢ່າງປາດຸກ ຄັນລ້ຽງນ້ຳ ຄັນລ້ຽງນ້ຳຂັງນີ້ ປາດຸກນະ ມັນກິນມັນກຸຍແມ່ນບໍ່ພໍ່? ກິນມັນບໍ່ແຊບ. ໂດຍ ຄັນແບບວ່າພໍປາປ່ອຍນ້ຳຜ່ານຕະຫຼອດແລ້ວນີ້ ມັນກໍຄືປາທຳມະຊາດນີ້ແຫຼະ. ແມ່ນໆ ຖືກແລ້ວ ລູກວ່າຖືກແລ້ວ. ມັນກໍເວົ້າງ່າຍວ່າເຮົາເອົານ້ຳຂຶ້ນມາຈັກປະມານຄືບໜຶ່ງຊະ ຫຼືວ່າກ້ອນບລັອກໜຶ່ງ ແລ້ວເຮົາກໍເຈາະຮູໃຫ້ນ້ຳໄຫຼຜ່ານບາດນີ້. ຄືແບບວ່ານ້ຳໃຫ້ມັນຢູ່ໄດ້ແຕ່ອັນນີ້ແຫຼະ ກໍເລີຍຫັ້ນກໍໃຫ້ມັນໄຫຼອອກເລີຍນະພໍ່ ໃສ່ທໍ່ເອົາ ອີກສອງສາມທໍ່. ເວລານ້ຳມັນໄຫຼຜ່ານຕະຫຼອດຕະຫຼອດແລ້ວ ປາດຸກມັນໃຫຍ່ໄວແລ້ວກໍມັນກໍລົດຊາດມັນກໍຄືປາດຸກນາເຮົານີ້ແຫຼະ. ໂອ້ ຄືພະແມ່ໝໍ 60 ຂາຍກ້ວຍກໍມີ. ແມ່ນຫຍັງ? ກໍມີ ຕາມັນເຈັບ. ບອກແລ້ວມັນນີ້ ຂໍນຳລູກ. ຮະ? ເນາະ ວ່າກໍຂາຍກ້ວຍເພິ່ນກໍບອກເພິ່ນ ເພິ່ນບໍ່ໄດ້ດອກຂໍ ບໍ່ອີ່ຫຼີເດ້ ພໍ່ຕາງເດ້. ຂາຍກ້ວຍໃຜ? ກ້ວຍກອງມີ. ຫາກໍໄດ້ 60 ພັນ. ມັນໃຫ້ຊຸກີເບິ່ງ. ຖ້ວຍໜຶ່ງຫັ້ນ 20 ພັນ. ຖ້ວຍ 20 ພັນ. ໂດຍ ເນາະ ເອົາມາອັນນີ້ກໍຄືປານິນ ປາຫຍັງນີ້ກໍກິນໄດ້ພໍ່ ກ້ວຍ. ປານິນນີ້ກິນ ກິນແທ້. ປານິນນີ້ ປານິນນະ ປານິນທີ່ເຂົາລ້ຽງ ອັນທີ່ເຂົາຊື້ຂາຍໃນຕະຫຼາດນີ້. ໂດຍ ເພາະປາພວກນີ້ປາກິນພືດເດ້ ບໍ່ແມ່ນປາກິນເນື້ອ ບໍ່ແມ່ນປາກິນນີ້. ໂດຍ ແມ່ນແລ້ວ. ແຕ່ປາດຸກນະປາກິນເນື້ອ ປາກິນພວກຂຽດພວກຫຍັງມັນກໍກິນ ປາດຸກນີ້ມັນວ່າ ພວກຂຽດພວກນີ້ມັນກິນໝົດ ປາດຸກນະ. ມັນມັກອັນນີ້ ຕາມເບິ່ງນີ້ ປະເພດປານີ້ມັນມັກອັນພວກ ໂດຍ ຄືພວກປາກິນຫຍ້າ ປານັ້ນກໍພວກ ເອີຍ ສະກຸຍ ສະກຸຍ ເຕເອຟຣາ 50 ຂອງໂຕ. ແລ້ວໄປໃສ? ໄປຕະຫຼອດ. ມີແຕ່ວ່າຕາມນັ້ນແຫຼະ ມີແຕ່ວ່າຄັນວ່າພໍ່ມີເງິນ ເພິ່ນອັນນີ້ ນີ້ກໍ ອັນນີ້ ຫາຊ່າງມາໃຫ້ມັນຖືກກວ່ານີ້ແດ່ນະພໍ່. ໂດຍ ໂດຍ. ເພາະວ່າມັນຍັງມີຫຼາຍຢ່າງເຮັດຢູ່ຫັ້ນນະ. ບໍ່ ອັນເຮົາຖາມຊັດເຈນລູກກ່ອນ ສົມມຸດວ່າເຂົາຈະໄດ້ອັນໜ້າກວ້າງນັ້ນ 2 ແມັດແມ່ນບໍ່ລູກ? ໂດຍ. ໜ້າຍາວນະ 5 ແມັດ. ແມ່ນ ຄວາມຍາວນະ 5 ແມັດ ຄວາມກວ້າງນະ 2 ແມັດ. 2 ແມັດ ຍາວ 5 ແມັດ ແລ້ວກະແບ່ງເຄິ່ງ ໝ່ອງ ຫ້ອງລະ 2 ແມັດ 50 ກໍໄດ້ນະພໍ່. ມີປະມານກໍ 2 ລ້ານ ສົມມຸດວ່າເນາະ. ໂດຍ ຄັນວ່າບໍ່ 2 ລ້ານກໍ 3 ລ້ານ ກໍໃຫ້ເຂົາເຈົ້າເຮັດໂລດ ກໍວ່າມັນ 3 ລ້ານ ຫຼືວ່າແນວໃດ. ຄັນວ່າມີແລ້ວເຮົາຈະໃຫ້ເຂົາພົບລູກນັ້ນ. ໂດຍ ມີແຕ່ວ່າຄຸຍກັນອີກເທື່ອໜຶ່ງຫັ້ນນະ. ເຮົາຖາມຊື່ໆ. ໂດຍ ມີແຕ່ວ່າຄັນວ່າເຮັດນັ້ນ ເຮົາບໍ່ຢາກໃຫ້ມັນໄກປານໃດ ເຮົາຢາກໃຫ້ເຮັດອັນນີ້ ອັນວ່າໝ່ອງຫ້ອງນ້ຳຫັ້ນ. ແມ່ນ. ຕໍ່ຂຶ້ນມາທາງນີ້ນະ. ແມ່ນແລ້ວ. ໂດຍ ເນາະ. ໂດຍ. ຄັນວ່າບໍ່ເອົາເບື້ອງນີ້ກໍເອົາເບື້ອງນັ້ນກໍຍັງ ໂດຍ ໄດ້ຢູ່. ໄດ້ ໄດ້ ເອົາເບື້ອງນັ້ນກໍໄດ້ ເບື້ອງນັ້ນກໍດີຄືກັນ. ມັນມີຮົ່ມເດ້ ມັນມີຮົ່ມ. ໂດຍ ເພາະວ່າບໍ່ຍາກດອກ ຄັນວ່າເຮົາບໍ່ຢາກໃຫ້ໃຜເຂົ້າໃກ້ ເຮົາກໍຊື້ຕາໜ່າງເຫຼັກຫັ້ນ. ແມ່ນໆ. ຊື້ຕາໜ່າງເຫຼັກມາອ້ອມເອົາ. ເຮົາກໍບໍ່ກ້າເຂົ້າດອກ ຄືຊາວບ້ານເຮົາລະບໍ່ມີຜູ້ລັກດອກ. ໂດຍ ມັນນີ້ກໍບໍ່ມີໃຜນີ້ດອກ. ໂດຍ ພີ່ນ້ອງເອີຍ ມີແຕ່ວ່າຕາມນັ້ນແຫຼະ ມັນຄ່ຳແຫຼະ ມີແຕ່ວ່າເຮົາອັນນີ້ແຫຼະ. ຢາກໄດ້ລູກເຂົ້ານຳ. ເຮົາກິນແຫຼະ. ກິນແລ້ວ. ໂດຍ ກິນແລ້ວ ກິນແລ້ວກໍມາ ເມືອຊັກຜ້າເມື່ອກີ້ນີ້ນະ. ໂດຍ ເອົາ ໂອເຄຊັ້ນເນາະພໍ່ເນາະ ເອົາ ຢູ່ດີມີແຮງເດີແມ່ເດີ. ໂດຍ ໂດຍ ສະບາຍດີເນາະ. ໂດຍ ພີ່ນ້ອງເອີຍ ມີແຕ່ວ່າມື້ອື່ນແຫຼະ ຊິໄປເບິ່ງໝ່ອງກໍ່ອັນນີ້ ແຕ່ວ່າເຮົາກະ ເຖິງຈັ່ງນັ້ນກະຖ້າຖາມອ້າຍອີກເທື່ອໜຶ່ງ ພີ່ນ້ອງເອີຍເນາະ ເພິ່ນຊິຈ້າງໄດ້ສ່ຳໃດເນາະ. ເອົາ ສຳລັບຄລິບນີ້ໄປເດີ ເດີ ຂອບຄຸນຫຼາຍໆ ຢູ່ດີມີແຮງເດີເນາະ. ບາຍບາຍ ສະບາຍດີເດີ.